ມາທຸກຄົນ ມື້ນີ້ສາວບຸນຊິພາໄປເລາະຕະຫຼາດນັດບ້ານທ່າໂພເດີທຸກຄົນເດີເນາະ. ເຊິ່ງຕະຫຼາດບ້ານທ່າໂພນີ້ຈະມີທຸກໆວັນພະຫັດ ແລະກະຕອນເຊົ້າຂອງວັນອາທິດເນາະທຸກຄົນເນາະ, ຈະມີສອງມື້ດ້ວຍກັນຕໍ່ອາທິດໜຶ່ງ. ບ້ານທ່າໂພນີ້ເປັນບ້ານໜຶ່ງທີ່ຂຶ້ນກັບເມືອງໄຊພູທອງເນາະທຸກຄົນເນາະ ແລະກະເປັນບ້ານໜຶ່ງບ້ານດຽວທີ່ເປັນຊົນເຜົ່າຜູ້ໄທຂອງຕົວເມືອງໄຊພູທອງເນາະທຸກຄົນເນາະ. ເຊິ່ງບ້ານເພິ່ນນີ້ກະເປັນບ້ານໜຶ່ງທີ່ວ່າໃຫຍ່ພໍສົມຄວນທຸກຄົນ, ໜ້າຈະລາວໆ 800 ຫຼັງຄາ ຫຼື 5,000 ຫຼັງຄາເຮືອນເນາະທຸກຄົນເນາະ, ກະຄືໃຫຍ່ແຮງ. ຖະໜົນຫົນທາງ ເສັ້ນທາງໄປຕະຫຼາດນີ້ ທາງເສັ້ນກາງບ້ານຂອງເພິ່ນຈະເປັນທາງຄອນກຣີດແບບຊີ້ເນາະທຸກຄົນເນາະ, ຈະເປັນທາງຄອນກຣີດ ການສັນຈອນໄປມາສະດວກສະບາຍເນາະ. ແລະກະບ້ານຂອງເພິ່ນຫັ້ນນະທຸກຄົນ ກະຍັງມີຫ້າງຮ້ານຕ່າງໆເນາະ, ຊິວ່າເປັນຫ້າງຮ້ານໃຫຍ່ເລີຍກະວ່າໄດ້ເນາະທຸກຄົນເນາະ. ກະມີຫຼາຍໆຄົນຫັ້ນຂໍກັນເຂົ້າມາທຸກຄົນ ວ່າຢາກເບິ່ງບ້ານທ່າໂພເນາະ, ແຕ່ວ່າມື້ນີ້ຫັ້ນສາວບຸນຊິພາໄປຕະຫຼາດທຸກຄົນ. ເອົາເປັນວ່າມື້ໜ້າຊິພາມາເລາະເບິ່ງບັນຍາກາດຂອງບ້ານເຮືອນປະຊາຊົນແຕ່ລະຊອຍ ແຕ່ລະຕອກຊອກຊອຍຕ່າງໆເນາະທຸກຄົນເນາະ. ຫຼາຍໆຄົນເຫັນແລ້ວຈະຕະລຶງເລີຍທຸກຄົນ ເພາະວ່າບ້ານເພິ່ນຫັ້ນນະ ແຕ່ລະເຮືອນ ແຕ່ລະຫຼັງຄາເຮືອນກະຄືມີແຕ່ຫຼັງໃຫຍ່ໆທຸກຄົນເນາະ, ມີແຕ່ຫຼັງໃຫຍ່ໆເລີຍທຸກຄົນ. ອັນນີ້ຈະເປັນຮ້ານຄ້າຮ້ານຂາຍທີ່ວ່າຍ້າຍໄປຕາມຖະໜົນຫົນທາງເນາະທຸກຄົນເນາະ. ເຮົາຈະຜ່ານຮ້ານຄ້າ ຜ່ານທະນາຄານ ຜ່ານຮ້ານຂາຍໂທລະສັບ ຜ່ານຮ້ານສະດວກຊື້ທຸກຄົນ ແລະກະຈະໄປແມ່ນຕະຫຼາດເນາະທຸກຄົນເນາະ. ຕະຫຼາດຂອງເພິ່ນນີ້ໃຫຍ່ເດີທຸກຄົນເດີ, ຖືວ່າໃຫຍ່ເນາະ, ຖືວ່າໃຫຍ່ ເປັນຕະຫຼາດນັດທີ່ວ່າປະຊາຊົນເຂດໃກ້ຄຽງນີ້ແຫຼະເນາະທຸກຄົນເນາະ, ເພິ່ນກໍຈະມາຊື້ຂາຍເນາະ, ບໍ່ວ່າຊິເປັນອາຫານທຳມະຊາດ ບໍ່ວ່າຊິເປັນເຄື່ອງປ່າຂອງດົງ ບໍ່ວ່າຊິເປັນເສື້ອຜົງເສື້ອຜ້າເນາະທຸກຄົນເນາະ. ກະຄືຊ່ວງນີ້ກະເປັນລະດູການຂອງໝາກແຕງທຸກຄົນເນາະ, ຂອງໝາກແຕງ ຂອງໝາກອຶກະຊິເຕັມເບິດເລີຍເນາະ. ອັນນີ້ຈະເປັນບັນຍາກາດຂ້າງນອກເດີທຸກຄົນເດີ, ຈະສັງເກດເຫັນມີລົດຈັກ ແລະກະລົດໃຫຍ່ເນາະທຸກຄົນເນາະ, ກະຄືຈະເຕັມລຽງລາຍຢູ່ສອງຂ້າງທາງເລີຍ. ແລະກະມື້ນີ້ເປັນມື້ວັນສິນໃຫຍ່ເນາະທຸກຄົນເນາະ, ວັນສິນໃຫຍ່. ສະນັ້ນ ຢ່າງທີ່ເຮົາຮູ້ກັນເນາະທຸກຄົນເນາະ, ປະຊາຊົນລາວເຮົາ ຮ້ອຍລະ 90 ສ່ວນຫຼາຍຈະຖືສາສະໜາພຸດເນາະທຸກຄົນເນາະ, ກະຈະເຫັນຫຼາຍໆຄົນລົງມາຊື້ຂອງ ຊື້ເຄື່ອງຊື້ຂອງ ເພື່ອໄປຕັກບາດທຳທານ ກະວ່າກັນໄປເນາະທຸກຄົນເນາະ. ອັນນີ້ເປັນພາບບັນຍາກາດຂອງຕະຫຼາດນັດທຸກຄົນ. ໄປຕະຫຼາດນັດນີ້ດີຢ່າງໜຶ່ງໄດ໋ທຸກຄົນເນາະ, ເຮົາຈະໄດ້ຍິນເລື່ອງຂອງຄົນນັ້ນ ຈະໄດ້ຍິນເຂົ້າຂອງຄົນນີ້ເນາະທຸກຄົນເນາະ, ກະຈະມີສຽງຂອງປະຊາຊົນພູດຄຸຍກັນ ຫຼືວ່າໂອ້ລົມກັນເນາະທຸກຄົນ. ເຂົ້າເຈົ້າງາມບໍ່ ເຂົ້າເຈົ້າເປັນຈັ່ງໃດເນາະ ງາມບໍ່ ຂີ້ລ້າຍບໍ່ເນາະ. ບາງຄົນກະລູກຮຽນຫຍັງ ລູກຮຽນອັນນັ້ນ ລູກຮຽນອັນນີ້ເນາະທຸກຄົນເນາະ. ຕະຫຼາດນັດກະເປັນອີກສະຖານທີ່ແຫ່ງໜຶ່ງທີ່ວ່າຜູ້ຄົນເນາະ ໄດ້ແລກປ່ຽນເນາະ ໄດ້ແລກປ່ຽນວັດທະນະທຳກັນ ທຸກຄົນແລກປ່ຽນຄວາມຄິດເຫັນເຊິ່ງກັນແລະກັນເນາະ. ຂ້ອຍຖາມເຈົ້າ ເຈົ້າຖາມຂ້ອຍ ທຸກຄົນເປັນຈັ່ງໃດ ສຳບາຍດີບໍ່ ຫາຢູ່ຫາກິນຈັ່ງໃດ ກະຖາມກັນເນາະທຸກຄົນເນາະ. ອັນນີ້ເປັນຂໍ້ດີຂອງຕະຫຼາດນັດເດີທຸກຄົນເດີ, ກະຈະມີຜູ້ຄົນຫຼາກຫຼາຍທີ່ວ່າມາເລາະຊື້ເນາະທຸກຄົນເນາະ, ໂດຍສະເພາະກະເປັນປະຊາຊົນບ້ານທ່າໂພເອງເນາະທຸກຄົນເນາະ, ເພາະວ່າກຳລັງຊື້ເພິ່ນຫຼາຍທຸກຄົນ, ເປັນບ້ານໃຫຍ່ ກຳລັງຊື້ກະຫຼາຍເນາະ. ສະນັ້ນເຮົາຈະເຫັນຜູ້ຄົນແບບວ່າໜາແໜ້ນເລີຍເນາະທຸກຄົນເນາະ. ອັນນີ້ເປັນພາບບັນຍາກາດຂອງຕະຫຼາດນັດທຸກຄົນເນາະ, ແຕ່ລະເຊົ້າ ແຕ່ລະເຊົ້າກະຈະມີສຽງແມ່ຄ້າຮ້ອງຂາຍເຄື່ອງ ຂາຍຂອງເນາະ ເຕັມໄປເບິດເລີຍເນາະທຸກຄົນເນາະ. ສຽງກະຈະມີວຸ່ນວາຍແດ່ ມີສຽງຫຼາກຫຼາຍເນາະທຸກຄົນເນາະ, ໂລເທົ່ານັ້ນໂລເທົ່ານີ້ ຊື້ນັ້ນຊື້ນີ້ ເພິ່ນກະຈ່າວຂາຍໄປເນາະທຸກຄົນເນາະ. ສາວບຸນເບິ່ງວ່າຕະຫຼາດນັດນີ້ເປັນສະຖານທີ່ແລກປ່ຽນ ສະຖານທີ່ແລກປ່ຽນ ສະຖານທີ່ໂອ້ລົມ ສະຖານທີ່ໃຫ້ຄຳປຶກສາເຊິ່ງກັນແລະກັນເນາະທຸກຄົນເນາະ. ເຈົ້າຖາມຂ້ອຍ ຂ້ອຍຖາມເຈົ້າ ຖາມສາລະທຸກສຸກດິບ ຖາມການເປັນໄປເປັນມາ ການຢູ່ການກິນ ການຫາເງິນຫາຄຳເນາະ, ເປັນການແລກປ່ຽນກັນທຸກຄົນ. ອັນນີ້ຄືບັນຍາກາດຂອງຕະຫຼາດຢູ່ໃນ ສປປ ລາວ ເນາະທຸກຄົນເນາະ. ຜູ້ຄົນກະຈະຮູ້ຈັກມັກຄຸ້ນກັນ ຖາມກັນເນາະ ໄປຊັ້ນມາຊີ້ ຊວນກັນໄປນັ້ນໄປນີ້ທຸກຄົນ. ສາວບຸນເບິ່ງວ່າມັນເປັນວັດທະນະທຳ ສາວບຸນເບິ່ງວ່າມັນເປັນຄວາມສວຍງາມຂອງການໃຊ້ພາສາ ຄວາມສວຍງາມຂອງການໃຊ້ຊີວິດເນາະທຸກຄົນເນາະ. ມາທາງພີ້ ກະຈະເປັນໜໍ່ໄມ້ເນາະ ຈະເປັນໜໍ່ໄມ້ໄລ່ທຸກຄົນເນາະ ຈະເປັນໜໍ່ໄມ້ໄລ່ ຈະເປັນຫົວຫອຍ ຈະເປັນໂຕຫອຍ ຈະເປັນເປັດເປັນໄກ່ ທີ່ວ່າປະຊາຊົນເພິ່ນເອົາລົງມາວາງຂາຍເນາະທຸກຄົນເນາະ. ກະມີບັນຍາກາດຍິ້ມແຍ້ມແຈ່ມໃສ ຄົນກາຍໄປກາຍມາກະຫົວກັນໄປເນາະທຸກຄົນເນາະ ກະຈະມີການເວົ້າຫຍອກເວົ້າໃຍກັນ ກະຈະມີການຕະຫຼົກເຮຮາໄປທຸກຄົນເນາະ ບໍ່ເປັນການຊີຣຽສໃດ. ສາວບຸນເປັນຄົນໜຶ່ງທີ່ມັກເລາະຕະຫຼາດນັດເນາະທຸກຄົນເນາະ. ຫຼາຍໆຄົນຊິຖາມ ເປັນຫຍັງຄືມັກເລາະຕະຫຼາດນັດ? ເລາະຕະຫຼາດນັດຄັ້ງໜຶ່ງນີ້ນະທຸກຄົນ ສາວບຸນຈະຮູ້ເລື່ອງຄົນນັ້ນ ລູກຮຽນອັນນັ້ນ ຈະຮູ້ເຂົ້າຄົນນັ້ນງາມ ເຂົ້າຄົນນີ້ຂີ້ຮ້າຍເນາະທຸກຄົນເນາະ ຈະຮູ້ວ່າຄອບຄົວນັ້ນມີບັນຫາຫຍັງກັນ ຄືຈະຮູ້ເບິດເລີຍທຸກຄົນ ເພາະວ່າປະຊາຊົນກະຈະເວົ້າກັນຈໍແຈຈໍແຈ. ຖາມວ່າສາວບຸນຄືຢາກຮູ້ເລື່ອງຂອງເຂົາເຈົ້າແທ້ ມັນບໍ່ແມ່ນເດີທຸກຄົນເດີ ເພາະວ່າເຮົາກາຍໄປກາຍມາ ຍ່າງເລາະຊື້ເຄື່ອງໄປມາ ມັນຫາກໄດ້ຍິນເນາະທຸກຄົນເນາະ. ກະບໍ່ແມ່ນວ່າສາວບຸນເສຍມາລະຍາດເດີທຸກຄົນເດີ ມັນເປັນເລື່ອງປົກກະຕິເນາະ ມັນເປັນເລື່ອງປົກກະຕິຂອງຕະຫຼາດນັດທຸກຄົນເນາະ. ອັນນີ້ຈະເປັນກ້ອຍເດີທຸກຄົນເດີ ກ້ອຍນີ້ກະຫາກິນຍາກໄດ໋ທຸກຄົນເນາະ ກະຈະຫາກິນໄດ້ແຕ່ໃນລະດູນີ້ເນາະ. ສ່ວນຫຼາຍເພິ່ນກໍຈະເອົາມາຂາຍໃນລະດູນີ້ທຸກຄົນ ກໍມີໜໍ່ໄມ້ໄລ່ ມີກົບນ້ອຍເນາະທຸກຄົນເນາະ. ສຳລັບໃຜທີ່ມັກກິນປົ່ນກົບນ້ອຍເດີທຸກຄົນເດີ ປົ່ນກົບນ້ອຍ ກິນກັບໜຶ້ງໝາກບວບເນາະທຸກຄົນເນາະ ກິນກັບໜຶ້ງຜັກເຜັດໆແດ່ຈັກໜ້ອຍ ໂອ້ຍ ທຸກຄົນເອີຍ ເຂົ້າກັນອຳລຳອຳລຳເນາະ. ເປັນອາຫານຂຶ້ນຊື່ຂອງລາວເຮົາກໍວ່າໄດ້ທຸກຄົນ ເປັນອາຫານຕາມລະດູການເນາະ ແຊບຄືກັນໄດ໋ທຸກຄົນ. ກົບກໍຄືຫຼາຍໆເນາະ ແຕ່ວ່າສາວບຸນຫັ້ນບໍ່ໄດ້ຊື້ມາເນາະທຸກຄົນ. ນອກຈາກກົບແລ້ວກໍຍັງມີຈິກກະລໍເນາະທຸກຄົນເນາະ ຫຼືວ່າບາງພື້ນທີ່ຈະເອີ້ນວ່າຈິລໍເນາະ ແຕ່ວ່າບ້ານສາວບຸນເພິ່ນຈະເອີ້ນຈິກກະລໍເດີທຸກຄົນເດີ ບໍ່ໃຫ້ສົງໄສໃນຄຳສັບເນາະ. ມັນເປັນຄຳສັບພື້ນຖິ່ນເນາະທຸກຄົນເນາະ. ສາວບຸນກໍຫວັງວ່າຫຼາຍໆຄົນຊິມັກຄລິບຂອງສາວບຸນເດີທຸກຄົນເດີ. ການສ້າງຄລິບຂຶ້ນມາຫັ້ນບໍ່ໄດ້ມີອີ່ຫຍັງຫຼາຍດອກຄົນ ເພື່ອວ່າເປັນການແລກປ່ຽນກັນ ເປັນການແບບວ່າສະເໜີວິຖີຊີວິດເນາະທຸກຄົນເນາະ ສະເໜີວິຖີຊີວິດ ສະເໜີການເປັນຢູ່ຂອງປະຊາຊົນ. ອັນນີ້ຄືຈຸດປະສົງຫຼັກໆຂອງສາວບຸນເນາະທຸກຄົນເນາະ. ນອກຈາກຈະເປັນເຄື່ອງປ່າຂອງດົງແລ້ວ ຫຼືວ່ານອກຈາກຈະເປັນຜັກເປັນຫຍ້າແລ້ວເນາະທຸກຄົນເນາະ ກໍຍັງມີເສື້ອຜົງເສື້ອຜ້າເນາະ. ສຳລັບໃຜທີ່ວ່າລູກຢາກໄປໂຮງຮ່າງໂຮງຮຽນ ຫຼືວ່າໃຜທີ່ເປັນຄົນມັກແຕ່ງໂຕເນາະທຸກຄົນເນາະ ບາງຄົນກໍມັກໃນການແຕ່ງໂຕເນາະ ກໍບໍ່ຕິບໍ່ວ່າກັນ ທຸກຄົນກໍສາມາດມາເລືອກຊື້ເລືອກຫາກັນໄດ້ເນາະ. ກໍຄືຫຼາຍແຮງທຸກຄົນ ບໍ່ວ່າຊິເປັນເສື້ອຜ້າຂອງທ່ານຍິງ ບໍ່ວ່າຊິເປັນເສື້ອຜ້າຂອງທ່ານຊາຍ ບໍ່ວ່າຊິເປັນເສື້ອຜ້າຂອງເດັກນ້ອຍ ບໍ່ວ່າຊິເປັນຜູ້ຍິງຜູ້ຊາຍ ທຸກຄົນກໍຄືມີຄົບຢູ່ໃນນີ້ເລີຍເນາະ. ຖ້າວ່າໃຜຢາກມາເລາະ ໃຜຢາກມາເບິ່ງບັນຍາກາດ ກໍສາມາດມາໄດ້ເນາະທຸກຄົນເນາະ. ຕະຫຼາດຂອງເພິ່ນກໍຈະມີທຸກໆວັນ ທຸກໆເຊົ້າຂອງວັນພະລືຫັດ ກັບທຸກໆເຊົ້າຂອງວັນອາທິດເນາະທຸກຄົນເນາະ ກໍສາມາດມາເລືອກຊື້ເລືອກຫາ ຫຼືວ່າຢາກມາເລາະຊື່ໆກໍມາໄດ້ທຸກຄົນເນາະ. ອັນນີ້ຈະເປັນສະພາບໃນຖານະທາງເພິ່ນເນາະທຸກຄົນເນາະ ທາງ ຫຼືວ່າໃນຕະຫຼາດຫັ້ນແຫຼະທຸກຄົນເນາະ. ລະດູນີ້ກໍເປັນລະດູຝົນທຸກຄົນ ບ້ານເຮົາກໍຕາມທີ່ເຮົາຮູ້ກັນແຫຼະເນາະທຸກຄົນເນາະ ມັນກໍຈະມີບວກມີຂຸມອີ່ຫຍັງເລັກນ້ອຍ ແຕ່ວ່າທຸກຄົນ ມັນບໍ່ແມ່ນອຸປະສັກໃນການໃຊ້ຊີວິດເນາະທຸກຄົນເນາະ ບໍ່ແມ່ນອຸປະສັກໃນການໄປຕະຫຼາດ ບໍ່ແມ່ນອຸປະສັກໃນການຈະໄປຊື້ເຄື່ອງຊື້ຂອງ ທຸກຄົນ ເຮົາສາມາດໄປໄດ້ຄືເກົ່າເນາະທຸກຄົນເນາະ. ມາໂຊນທາງນີ້ກໍຈະມີເຂົ້າຈີ່ ຈະມີນ້ຳຫວານເນາະທຸກຄົນເນາະ ແລະກໍຈະເປັນຂະໜົມເນາະ ທີ່ວ່າເພິ່ນເອົາມາວາງຂາຍທຸກຄົນເນາະ. ອັນນີ້ເປັນບັນຍາກາດ ແລະກໍເປັນຄວາມເປັນຢູ່ຂອງປະຊາຊົນເນາະທຸກຄົນເນາະ ກໍຈະເອົາລົງມາແລກປ່ຽນການຊື້ຂາຍເນາະ. ໂຊນເຂົານັ້ນກໍຈະເປັນເຂົ້າຈີ່ທຸກຄົນ ແຊບດະເນາະ ແຊບຢູ່. ສາວບຸນເຄີຍຊື້ກິນຢູ່ໜຶ່ງຄັ້ງທຸກຄົນ ແຕ່ວ່າກໍຊິບໍ່ຊື້ລຳນະ ເປັນຫຍັງກໍຊິວ່າ ກໍຄືສາວບຸນເປັນຄົນທີ່ບໍ່ມັກກິນເຂົ້າຈີ່ເນາະທຸກຄົນເນາະ. ສ່ວນຫຼາຍສາວບຸນຈະຕິດເຂົ້າໜຽວຫຼາຍກວ່າເນາະທຸກຄົນເນາະ. ຖ້າວ່າໄດ້ກິນເຂົ້າໜຽວແລ້ວມັນຈະຢູ່ທ້ອງທຸກຄົນ ຖ້າວ່າກິນເປັນເຂົ້າຈີ່ ຫຼືວ່າເປັນເບຣກຟອກເບຣກຟາສຄືຕ່າງປະເທດນະ ບໍ່ຢູ່ທ້ອງເນາະທຸກຄົນເນາະ. ອັນນີ້ຄືຄວາມເປັນຢູ່ຂອງຄົນລາວເຮົາເນາະທຸກຄົນເນາະ. ຄົນລາວເຮົາສ່ວນຫຼາຍຈະຕິດເຂົ້າໜຽວເດີທຸກຄົນເດີເນາະ ກໍຄືທຸກໆຄາບເຂົ້າຂອງຄົນລາວນະ ຈະມີເຂົ້າໜຽວເປັນເມນູຫຼັກເດີເນາະ. ອັນນີ້ຄືວັດທະນະທຳການກິນການຢູ່ຂອງຄົນລາວເນາະທຸກຄົນເນາະ. ອອກມາໂຊນທາງພີ້ກໍຊິໄດ້ກັບບ້ານແລ້ວໄດ໋ທຸກຄົນ ບາດນີ້ເນາະ. ອັນນີ້ຄືສິ່ງທີ່ເຮົາໄດ້ທຸກຄົນ ສາວບຸນກໍໄດ້ຜັກເນາະ ແລະກໍໄດ້ຕັບເນາະ ແລະກໍໄດ້ເປັນເຂົ້າເມົ້າທຸກຄົນເນາະ. ລະດູນີ້ກໍເປັນລະດູເຂົ້າ